ກາບທັກທາຍສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ FC ໝູ່ສູ່ຄູ່ສູ່ຄົນ ຊິເປັນ FC ຝັ່ງລາວ ຫຼືວ່າຝັ່ງໄທເນາະ ຫຼືວ່າທຳງານຢູ່ຕ່າງປະເທດທຸກຄົນເນາະ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງບ່າວສີລັດຄືເກົ່າທຸກຄົນເນາະ. ມາພົບພໍ້ກັບບ່າວສີລັດໃນຄລິບນີ້ ກໍມາເປີດໃຈສາວໂສດລຸ້ນໃຫຍ່ທຸກຄົນເນາະ. ສາວໂສດລຸ້ນນີ້ກໍອາດຊິມີອາຍຸປະມານ 30 ກວ່າໆແລ້ວທຸກຄົນເນາະ ແຕ່ວ່າເພິ່ນນີ້ເປັນຜູ້ຈົບຜູ້ງາມທຸກຄົນເນາະ. ກໍບໍ່ຮູ້ວ່າດ້ວຍສາເຫດໃດ ຍ້ອນຫຍັງເນາະ ເປັນຫຍັງຄືວ່າອອກມາເປີດໃຈໃນມື້ນີ້. ຢາກສ້າງຄອບຄົວບໍ່ ຫຼືວ່າຢາກໄດ້ແບບຄົນຄຸຍຊື່ໆບໍ່ເນາະທຸກຄົນ. ເຮົາກະຍັງໃຫ້ຄຳຕອບບໍ່ໄດ້ທຸກຄົນເນາະ ແຕ່ເຮົານີ້ກະຊິໄດ້ເຂົ້າໄປໂອ້ລົມ ແລ້ວກະສຳພາດເພິ່ນແຫຼະເນາະ ວ່າໃນການມາເປີດໃຈນີ້ຕ້ອງການຄູ່ຊີວິດບໍ່ ຫຼືວ່າຢາກຫາຄົນຄຸຍຊື່ໆເນາະ. ແຕ່ໃນການທີ່ບ່າວສາຄາດເດົານີ້ ຄືໜ້າຈະສ້າງ ຫຼືວ່າຢາກໄດ້ຄູ່ສ້າງຫັ້ນນະທຸກຄົນເນາະ ວ່າຊັ້ນນະ. ເພາະວ່າອາຍຸເພິ່ນນີ້ກະຫຼາຍແລ້ວເນາະ ຄືຊິແບບຈິງຈັງແລ້ວເນາະ ອາຍຸປະມານນີ້ເນາະ. ເພາະວ່າສ່ວນຫຼາຍເປີດໃຈເດັກສາວສ່ຳນ້ອຍກະມີແຕ່ການຫຼອກລວງເນາະ ແຕ່ວ່າເປີດໃຈສາວລຸ້ນອາຍຸປະມານນີ້ໜ້າຊິຈິງຈັງທຸກຄົນເນາະ. ກໍຝາກ FC ທຸກຄົນເດີ ຝາກລອງພິຈາລະນາເບິ່ງເນາະ ກັບສາວໂສດນ້ອງຄົນນີ້ເນາະ ເພື່ອວ່າຈະສົມຫວັງສົມຫວັງທຸກຄົນເນາະ. ຖ້າຢາກລົມຄົນຈິງໃຈ ໃຫ້ລົມຄົນທີ່ມີອາຍຸໃກ້ຄຽງກັນເນາະທຸກຄົນເນາະ ຝາກໜຸ່ມໆເນາະ. ໂດຍໆ ເອົາ ໂອເຄທຸກຄົນ ເຂົ້າໄປລົມກັນເລີຍ. ສະບາຍດີເດີເອື້ອຍເດີ. ສະບາຍດີ. ໂດຍ ສະບາຍດີ. ປ້າ ມື້ນີ້ໃສ່ມາຕັ້ງແຕ່ສາວເມຍຖ່າຍຄລິບຢູທູບມາ ຍັງບໍ່ເຄີຍເຫັນຜູ້ສາວໃສ່ຊຸດໃໝ່ເດີ ມື້ນີ້ນະ ແບບ ຊິວ່າຈັ່ງໃດເນາະ ຂອບຜູ້ເຈົ້າຜູ້ງາມ. ໂດຍ ມື້ນີ້ກໍທາງທີມງານເຮົາກໍຊິວ່າມາເປັນຄັ້ງແລກກໍແມ່ນເນາະ. ກ່ອນອື່ນກໍຂໍອະນຸຍາດຖາມຊື່ ມີຊື່ວ່າແນວໃດເນາະ? ຊື່ດາວັນ ພຸດທະວົງ. ໂດຍ ມີອາຍຸ 37 ປີ. 37 ປີບໍ? ໂດຍ. ວ່າຄືຍັງຜູ້ຈົບຜູ້ງາມຢູ່ເນາະ. ອາຍຸ 37 ປີ ເຄີຍມີຄອບຄົວບໍ່? ແມ່ນ. ໂອ້ ເຄີຍມີແລ້ວເນາະ. ໂດຍ. ມີລູກມີຫຍັງນຳກັນບໍ່? ມີ. ຈັກຄົນ? ມີລູກສອງຄົນ. ລູກສອງຄົນເນາະ. ໂດຍ. ໂອ້ ແຕ່ວ່າລູກນີ້ອາໄສຢູ່ກັບເອື້ອຍບໍ່? ແມ່ນ. ທາງລູກເພິ່ນນີ້ມີອາຍຸຈັກປີແລ້ວ? ຜູ້ກົກ 14 ປີ ຜູ້ທີສອງ 11 ປີ. ໂອ້ ໃຫຍ່ປານແລ້ວເນາະ. ໂດຍ. ເປັນໂສດມານີ້ດົນບໍ່? ໂດຍ ດົນແລ້ວໃດ໋ 8-9 ປີແລ້ວໃດ໋. ປ້າ 8-9 ປີ ຄືວ່າປ່ອຍໃຫ້ຕົວເອງໂສດດົນແທ້? ໂສດແລ້ວມັນບໍ່ມີຜູ້ເອົານີ້ແຫຼະ. ບໍ່ວ່າ ອັນນີ້ເວົ້າແທ້ບໍ່? ແທ້ ອັນບໍ່ມີຜູ້ເອົາ. ບໍ່ໜ້າເຊື່ອເນາະ. ເປັນສາວງາມຂະໜາດນີ້ກໍຍັງບໍ່ມີຜູ້ເອົາ ກໍຊັ້ນຊິເຮົາເນາະ ຊັ້ນຊິສາວເມຍ. ໂດຍ ກໍຄືໂສດມານີ້ກໍ 8-9 ປີແລ້ວເນາະ. ກໍຄືໃນມື້ນີ້ ຄິດວ່າແນວໃດ ອອກມາເປີດໃຈນີ້ ພ້ອມສ້າງຄອບຄົວໄດ້ບໍ່? ພ້ອມ ພ້ອມ. ພ້ອມເລີຍເນາະ. ໂດຍ. ໂອ້ ແລະ ອັນຕ້ອງໄດ້ຈຳກັດຢູ່ບໍ່ວ່າຕ້ອງເປັນຜູ້ບ່າວທາງໃດ? ບໍ່ ແບບມັກຄົນທີ່ບໍ່ຈຳກັດອາຍຸນະ. ໂດຍ ເລື່ອງອາຍຸອີ່ຫຍັງເພິ່ນນີ້ບໍ່ຈຳກັດບໍ່? ບໍ່. 50-60 ແບບນີ້ກໍໄດ້ບໍ່? ໄດ້. ໂອ້ ໂດຍ ຄັນວ່າເພິ່ນແບບເຄີຍມີອະດີດກໍບໍ່ເປັນຫຍັງບໍ່? ໂອ້ຍ ບໍ່ເປັນຫຍັງ. ກໍຖືວ່າບໍ່ໄດ້ມີບັນຫາຫຍັງເນາະ. ໂດຍ. ໂດຍ ມີສະເປັກຕາຍໂຕບໍ່? ມັກຄົນແບບວ່າ ທີ່ຢາກມາສ້າງມາສາ ແລະ ຢາກໄດ້ຄົນທີ່ວ່າທີ່ມີອາຍຸ ຫຼືວ່າຄົນລາວຢູ່ໃນຕ່າງປະເທດ ຢາກໄດ້ແບບນີ້ຫັ້ນນະ. ໂດຍ ມີອາຍຸ 50 ຂຶ້ນ ປະມານ 50-60. ໂດຍ ເອົາໄດ້ເນາະ. ເອົາໄດ້. ໂອ້ ອັນນີ້ກໍຄືແບບມັກຄົນພາຫາພາສ້າງເນາະ. ໂດຍ. ແລະ ຄັນວ່າມີສາມີນີ້ນະ ແນວໃດ ໃຫ້ສາມີມາຢູ່ນຳບໍ່? ໂດຍ. ໂອ້ ມາຢູ່ນຳເນາະ ເພາະວ່າເຮືອນກໍມີແລ້ວເດ້. ເຮືອນກໍແລ້ວແລ້ວ. ໂດຍ ຄືແບບໄປຢູ່ນຳເພິ່ນບໍ່ໄດ້ບໍ່? ໄປບໍ່ໄດ້ແຫຼະ. ໂອ້ ບໍ່ມີຜູ້ຢູ່ນຳລູກ. ໂດຍ ຖ້າວ່າມີສາມີໃໝ່ກໍມີແຕ່ວ່າໃຫ້ເພິ່ນມາຢູ່ນຳ ໂດຍ ຢ່າງດຽວເນາະ. ໂດຍ. ໂອ້ ແບບທ່ຽວໄປທ່ຽວມາແບບນີ້ບໍ່ໄດ້ບໍ່? ໄດ້ ໄດ້ ໄດ້. ໄດ້ຢູ່ເນາະ. ໄດ້. ໂອ້ ບາງທີເພິ່ນອາດຈະມີທຸລະກິດອີ່ຫຍັງ ເພິ່ນເດີນທາງໄກເນາະ. ໂດຍ ໂດຍ. ອາດຈະປະຖິ້ມບໍ່ໄດ້ ແຕ່ມາຫາສູ່ກັນໄດ້ເນາະ. ໂດຍ. ອັນນີ້ກໍຄືຄັ້ງແລກບໍ່ອອກມາເປີດໃຈນີ້? ຄັ້ງທີສອງ. ໂອ້ ເພາະວ່າເຄີຍເປີດໃຈແລ້ວສອງສາມມື້ແລ້ວ. ໂດຍ ເຄີຍເປີດໃຈແລ້ວເນາະ. ໂດຍ. ດົນແລ້ວ? ໂອ້ 2 ປີແລ້ວ. ໂອ້ ຕັ້ງແຕ່ 2 ປີ ກໍຖືວ່າດົນເຕີບເນາະ. ໂດຍ. ໂອ້ ເປີດໃຈຕອນນັ້ນເປັນຈັ່ງໃດ ມີຄົນຄົບຫາຢູ່ບໍ່ຊະ? ກໍມີຢູ່ ແຕ່ສ່ວນຫຼາຍຊິມີແຕ່ຄົນໄທ ແລ້ວກໍບໍ່ສູ້ລົມບໍ່ສູ້ຫຍັງ. ເປັນແນວໃດ? ບໍ່ມັກປານໃດ ແບບຄົນໄທຄົນນີ້. ບໍ່ຕົງສະເປັກ. ບໍ່. ໂອ້. ແບບມັນມີແຕ່ຜູ້ໜຸ່ມຜູ້ນ້ອຍມາແລ້ວບໍ່ມັກ ມັກຄົນທີ່ມີອາຍຸ ເພາະວ່າເຂົາບໍ່ວ່າຫວັງສ້າງຫວັງສານຳເຮົາດອກ ເຂົາຍັງໜຸ່ມຍັງນ້ອຍ. ໂດຍ ກໍເລີຍບໍ່ໄດ້ສົນໃຈ ກໍມີຫຼາຍຄົນຢູ່ທັກເຂົ້າມາ ກໍເລີຍບໍ່ສົນໃຈ. ໂດຍ ແບບບໍ່ໄດ້ຄຸຍນຳເພິ່ນເລີຍບໍ່? ຄຸຍຢູ່ ແຕ່ກໍເວົ້າກັນໜ້ອຍໜຶ່ງ ເຂົາກໍເວົ້າໄປແບບ ເວົ້າໃນສະໄຕຂອງໄວລຸ້ນເນາະ. ອາຍຸຈັກປີໄວລຸ້ນ? ປະມານ 20 ປາຍປີ 25 ປີ 22 ປີ. ວ່າລຸ້ນນ້ອງ ຫຼາຍໂພດ ແຕ່ວ່າມັນມີແຕ່ 20 ປາຍປີ ແຕ່ບໍ່ຢາກລົມ. ໂດຍ ຖ້າວ່າໃນມື້ນີ້ເນາະ ມີໜຸ່ມໄທອາຍຸ 40 50 60 ເຂົ້າມາຈີບໄດ້ຢູ່ບໍ່ນີ້? ໂອ້ຍ ໄດ້ຢູ່ ສ່ຳນີ້ຮັບໄດ້ຢູ່. ແຕ່ວ່ານ້ອຍນີ້ບໍ່ໄດ້. ນ້ອຍລະບໍ່ມັກ. ໂດຍ ເພາະວ່າເຮົາກໍຕ້ອງການແບບວ່າຢາກສ້າງຢາກສາ ຢາກໄດ້ຄອບຄົວທີ່ອົບອຸ່ນເນາະ ບໍ່ແມ່ນຊິວ່າມາລົມມາຫຍັງເວົ້າໄປຊື່ ແລ້ວກໍເລີຍບໍ່ຢາກລົມ. ໂດຍ ແລ້ວບໍ່ມັກຜູ້ຊາຍແບບໃດຊະ? ສ່ວນທີ່ບໍ່ມັກ ນິໄສໃຈຄໍເພິ່ນນີ້ນະ. ກໍລົມໄປກໍແບບມີອາຍຸ ເຮົາກໍຊິເວົ້າ ເຮົາກໍຊິເຂົ້າໃຈເນາະ ແບບເຂົາກໍມີອາຍຸ ເຮົາກໍມີອາຍຸ ແຕ່ເຂົາພັດນ້ອຍ ແລະເຮົາພັດອາຍຸສ່ຳນີ້ ແລ້ວກໍມັນກໍລົມກັນບໍ່ເຂົ້າໃຈກັນຫັ້ນນະ. ໂດຍ ແຕ່ເບິ່ງກໍຄືຊິໄປກັນບໍ່ໄດ້ ແລ້ວກໍບໍ່ຊ່າງຢາກລົມ. ເບິ່ງແລ້ວຄິດວ່າໜ້າຈະບໍ່ລອດເນາະ. ໂດຍ. ໜ້າຈະ ໂອ້ ເຂົາໜ້າຈະຄຸຍເລ່ນໆ. ໂດຍ. ແຕ່ວ່າຄືທາງເອື້ອຍນີ້ຫວັງສ້າງຄອບຄົວແທ້ເນາະ. ໂດຍ. ໂອ້ ຄືຫຼັກໆແລ້ວກໍຕ້ອງການຄົນມີອາຍຸ. ໂດຍ. ເລື່ອງໜ້າຕາເພິ່ນເດຊະບັດນີ້? ກະສ່ຳທຳມະດາເຮົານີ້ແຫຼະ ກໍບໍ່ໄດ້ຢາກໃຫ້ໄດ້ງາມ ກໍບໍ່ງາມເນາະ ເຮົາກໍເຖົ້າແຫຼະ. ໂດຍ ພໍເຂົ້າວັດເຂົ້າວາໄດ້ບໍ່? ໂອ້ ພໍເຂົ້າວັດເຂົ້າວາໄດ້ກໍໄດ້ແລ້ວ ເຂົ້າໃຈກັນກໍໂອເຄເລີຍເນາະ. ໂດຍ ມັກຄົນອ້ວນຄົນຜອມບັດນີ້? ກໍຊິລົງ ຊິເລືອກບໍ່ໄດ້ຕິເນາະ ຄັນບໍ່ເຫັນກໍຊິລົງກັນໄປເນາະ ມັນກໍຊິເລືອກບໍ່ໄດ້ແຫຼະດຽວນີ້. ໂດຍ ແລ້ວແຕ່ເນາະ. ແລ້ວແຕ່ເນາະ ແລ້ວແຕ່ວາສະໜາພາໄປຊະ. ໂດຍ ໂດຍ ມັກຢູ່ບໍ່ອັນຜູ້ບ່າວສູບຢາ ກິນເຫຼົ້າກິນເບຍນີ້ນະ? ກໍກິນໄດ້ດອກ ກໍແຕ່ວ່າກິນເປັນແບບວ່າ ເປັນງານອັນສັງຄົມບໍ ກໍທຳມະດາ ມັນກໍເປັນສັງຄົມຂອງຄົນເຮົາເນາະ ຊິວ່າໃຫ້ມັກກິນຄູ່ມື້ຄູ່ເວັນກໍກິນຍອມຄືກັນເດີ ເອົາບໍ່ໄດ້. ໂດຍ ຍອມເນາະ ໂຕນີ້ເນາະ. ໂດຍ ກິນເປັນບາງຄັ້ງບາງຄາວເນາະ. ໂດຍ. ໃນກໍລະນີທີ່ວ່າຜູ້ບ່າວນີ້ຢາກມາຢ້ຽມມາຢາມນີ້ຊະ? ກໍມາໄດ້. ໂດຍ ມາໄດ້ເນາະ. ໂດຍ. ມາເບິ່ງຄວາມເປັນຈິງເນາະ ມາເບິ່ງຕົວຈິງກັນວ່າຊັ້ນຊະເນາະ ຮັບກັນໄດ້ບໍ່ ມາເບິ່ງເນາະ ຄັນວ່າຮັກວ່າມັກກໍມາເບິ່ງ ມາຮອດເຮືອນເຊີງຊານກໍມາໄດ້. ໂດຍ ຄືບໍ່ມີຫຍັງປິດບັງເພິ່ນຢູ່ແລ້ວເນາະ. ບໍ່ ເພາະວ່າເຮືອນເຮົາ ເຂົາກໍຢູ່ສາມແມ່ລູກຢູ່ແລ້ວ. ຄັນວ່າຮັກວ່າມັກແລ້ວມາເບິ່ງໄດ້. ໂດຍ. ຄືຕ້ອງບອກລ່ວງໜ້າເນາະ ໃນການທີ່ມາເນາະ. ໂດຍ ໃນການທີ່ວ່າໂອ້ລົມກັນນີ້ຕ້ອງໃຊ້ເວລາດົນບໍ່? ວ່າດີແລ້ວກໍລົມກັນໄປເບິ່ງ ລົມກັນໄປເບິ່ງເນາະ ໄປໄດ້ກໍໄປໄດ້ ໂອເຄກໍເອົາແລ້ວ ບໍ່ໄດ້ຍາກໃດ ເຮົາຢາກໄດ້ຜົວຢູ່ເນາະ ບາງຄົນຢາກໄດ້ຜົວຢູ່ ເລີຍເນາະທຸກຄົນ. ຍັງຢູ່ດົນໄປກໍເຖົ້າແລ້ວ ເຖົ້າເດ້ນີ້ຊິ 37 ແລ້ວກໍເຖົ້າແລ້ວເດ້ນີ້. ໂດຍ ອ່ະ ທຸກຄົນ ຄືທາງເອື້ອຍເພິ່ນກໍຄືຊິຢາກສ້າງຄອບຄົວດີແຫຼະເນາະ ຄືແບບໃນການໂອ້ລົມກັນນີ້ນະ ບອກບໍ່ໄດ້ເນາະ ມັນຂຶ້ນຢູ່ກັບການລົມກັນເນາະ. ໂດຍ. ບາງທີລົມກັນມັກຮັກກັນ ບັດເອົາເລີຍກໍມີເນາະ. ໂດຍ. ໂດຍ ຖ້າຜູ້ບ່າວຢູ່ທາງໄກແບບນີ້ເຮັດໄດ້ຊະ ຕ້ອງແບບ ແມ່ນ ໄດ້ບໍ່ສາວນ້ອຍ? ໂດຍ ຖ້າວ່າຜູ້ບ່າວນີ້ຢູ່ທາງໄກເນາະ ຄືມາບໍ່ໄດ້ ແຕ່ວ່າມັກຮັກກັນແບບນີ້ຫັ້ນນະ ຢາກໃຫ້ທາງເຈົ້ານີ້ຄອຍແບບໄປຢູ່ນຳໄດ້ບໍ່ ໄປສ້າງໄປສາຢູ່ພຸ້ນຫັ້ນນະ. ໄປສ້າງໄປສານີ້ ອັນນີ້ກໍມັນບໍ່ແນ່ບໍ່ນອນ ແຕ່ວ່າດຽວນີ້ຫາລູກກໍຍັງນ້ອຍຢູ່ ເພາະກໍຢູ່ເຮືອນຕາ. ໂດຍ ແຕ່ວ່າມັກເຮົາຮັກກະ ເບິ່ງຕົວຈິງເນາະ ຄັນວ່າລູກໃຫຍ່ໄປມື້ໜ້າ ລາງເທື່ອຊິໄດ້ໄປຢູ່ນຳກໍໄປໄດ້ ແຕ່ວ່າຕອນນີ້ເຮົາກໍຢູ່ກັບລູກ ເຮືອນກໍມັນບໍ່ມີໃຜ. ໂດຍ. ຄັນໄປມື້ໜ້າກໍຍັງບໍ່ຮູ້. ຄົນຍັງບໍ່ຮູ້ເນາະ ວ່າຊິເປັນຈັ່ງໃດເນາະ. ໂດຍ ເບິ່ງຄວາມເປັນຈິງຊະເນາະ. ໂດຍ. ຄືປັດຈຸບັນນີ້ລູກກໍຍັງຮ່ຳຮຽນຢູ່ບໍ່? ໂດຍ. ໂອ້ ໂດຍ ລູກແຕ່ລະຄົນຮຽນຮອດໃສແລ້ວນີ້? ຜູ້ໃຫຍ່ນະຮຽນຢູ່ ມ.6 ຜູ້ນ້ອຍນະຮຽນຢູ່ ມ.1. ຜູ້ໃຫຍ່ໃກ້ຊິຈົບແລ້ວນີ້ເນາະ. ໂດຍ. ໂອ້ ໂດຍ ໃນການເປັນແມ່ລ້ຽງດ່ຽວເນາະ ໃນຄວາມຮູ້ສຶກນີ້ເປັນແນວໃດ? ກໍລຳບາກເນາະ ລຳບາກລ້ຽງລູກຜູ້ດຽວເນາະ. ໂດຍ ກໍຖືວ່າຕັ້ງແຕ່ເລີກລາກັນ ທາງພໍ່ເພິ່ນກໍບໍ່ໄດ້ຊ່ອຍຫຍັງເລີຍ? ບໍ່ ບໍ່ ບໍ່. ເພິ່ນກໍບໍ່ໄດ້ສົ່ງບໍ່ໄດ້ຍື່ນ ກໍມີແຕ່ລ້ຽງຜູ້ດຽວ ໂດຍ ສູ້ຊົນມາຕະຫຼອດຜູ້ດຽວນະ ຈົນໄດ້ເຮືອນຢູ່. ໃນທາງເອື້ອຍເຮັດວຽກເຮັດງານໄດ້ຊະ? ອາຊີບແມ່ນເຮັດກະແລັມຂາຍສົ່ງ. ໂອ້ ເຮັດກະແລັມຂາຍສົ່ງ. ໂດຍ. ໂອ້ ຂາຍສົ່ງໃນເມືອງເຊໂນ ກໍຂາຍທົ່ວເບິດ ກໍຂາຍໄປຕ່າງເມືອງແດ່ ໄປພະລານ ເມືອງຈີນ ເຊໂປນ ອາດສະພອນ ວິລະບູລີ ຂາຍ. ເຮັດຄົນດຽວນີ້ບໍ່? ເປັນຄົນທີ່ວ່າເປັນຜູ້ປຸງແຕ່ງໃຫ້ ແລະ ຊິຈ້າງພະນັກງານໃຫ້. ໂດຍ ເຮັດກະແລັມຂາຍ. ກະແລັມແບບໃດ ມີຫຼາຍແບບເດ້ເນາະ. ມັນເປັນຈອກກໍມີ ແລ້ວກໍເຮັດເປັນຖົງກໍມີ. ອໍ. ເພາະວ່າໂຕເປັນຈອກນີ້ແມ່ນຊິຂາຍເຂົ້າລີມາດເດ້. ອໍ ແຕ່ໂຕເປັນຖົງນ້ອຍໆນີ້ຊິຂາຍອອກນອກເມືອງເດ້ ອອກໄປນອກຕົວເມືອງເຮົາ. ໂດຍ ໂດຍ ໂອ້ ກໍຖືວ່າມີອາຊີບຢູ່ເນາະ. ໂດຍ. ຄືທາງເຈົ້າກໍຄືແບບມີໜ້າທີ່ການງານທີ່ວ່າໝັ້ນຄົງເນາະ. ໂດຍ. ຄົນທີ່ຊິເຂົ້າມາຫານີ້ແບບຕ້ອງຈຳກັດແບບວ່າຖານະອີ່ຫຍັງເພິ່ນຢູ່ບໍ່? ຄັນຊິວ່າກໍຢາກໄດ້ຜູ້ທີ່ວ່າພາສາພາສາວ ຜູ້ທີ່ວ່າມີກຳລັງທາງດ້ານຊັບ ພໍທີ່ວ່າຢາກເຮັດຫຍັງແບບຄືເຮົາກັບແມ່ຄ້າເນາະ. ໂດຍ. ດຽວນີ້ຄືປັດຈຸບັນນີ້ຫາເຮືອນກໍແລ້ວແລ້ວ ແລະ ຢາກຕໍ່ເຕີມທາງໜ້າເນາະ ຢາກເຮັດເປັນແບບວ່າຢາກເຮັດຮ້ານຂາຍເຄື່ອງທາງໜ້າຫັ້ນນະ ເພາະເຮັດກະແລັມຂາຍສົ່ງແລ້ວ ແລ້ວເຮົາຢາກຕໍ່ເຕີມ ແລ້ວເຮົາຢາກເປີດຮ້ານຂາຍເຄື່ອງຢູ່ເຮືອນແບບນີ້ຫັ້ນນະ. ປັດຈຸບັນນີ້ຫະ. ໂດຍ ອັນນີ້ກໍຄືຄິດໄວ້ເນາະ. ໂດຍ. ຖ້າເກີດວ່າຄົນທີ່ຊິເຂົ້າມາຫານີ້ກໍຄື ກໍບໍ່ເຖິງຂັ້ນວ່າລວຍເນາະ. ໂດຍ. ແຕ່ວ່າຊັບພອດໃນການທີ່ວ່າເຮົາຢາກຄ້າທຳມາ ໂດຍ ຄ້າຂາຍເນາະ. ໂດຍ ໂດຍ. ເພາະວ່າເຮົາກໍເປັນແມ່ຄ້າ ແລ້ວກໍອາຊີບຫຼັກ ເພາະວ່າເຮົາກໍຕ້ອງເພິ່ງໂຕນີ້ທີ່ວ່າເປັນບ່ອນທີ່ວ່າຫາເງິນຫາຄຳລ້ຽງລູກຫັ້ນນະ ເພາະວ່າອາຊີບຫຼັກຂອງເຮົາຫັ້ນນະ. ລາຍໄດ້ດີຢູ່ບໍ່? ຂາຍ ກະໄດ້ຢູ່ ພໍໄດ້ລ້ຽງລູກ ພໍໄດ້ລ້ຽງລູກ. ໂດຍ ອັນນີ້ກໍຄືອາຊີບຫຼັກເລີຍແມ່ນບໍ່? ໂດຍ. ແລ້ວຄືມື້ນີ້ແຕ່ງໂຕງາມ ຊິໄປທາງໃດສະປານນີ້? ມາແຕ່ໃສ່ບາດ ມື້ນີ້ວັນສິນເດ້ ສິນເພັງເດ້. ມື້ນີ້ ມາທ່ຽວງານບຸນບໍ່? ໄປແລ້ວ ມາແລ້ວ ໄປໃສ່ບາດເດ້. ໂດຍ ອັນນີ້ກໍຄືຫາກໍຂຶ້ນມາແຕ່ໃສ່ບາດເນາະ. ໂດຍ. ໂອ້ ຄືພໍດີວ່າມາເຈີກັບທາງເຮົາເນາະ ສະເໝີເນາະ. ແມ່ນ. ພໍດີວ່າເພິ່ນໂສດຢູ່ ກໍເລີຍວ່າມາເປີດໃຈ ມານັ່ງໂອ້ລົມກັນລອງເບິ່ງເນາະ. ໂດຍ. ຫຼັງຈາກໂອ້ລົມກັນແລ້ວ ຊິໄປທາງໃດຕໍ່ຢູ່ບໍ່ຊັ້ນ? ຊິເມືອແລ້ວ ລູກຊິມາແຕ່ໂຮງຮຽນເດ້ ລູກຊິກິນເຂົ້າກໍຕ້ອງໄປສົ່ງກິນລູກກ່ອນ. ຈັກໜ່ອຍເພິ່ນກໍເລີກເລີຍເນາະ. ໂດຍ. 11 ໂມງເລີຍເນາະ. ໂດຍ. ໂດຍ ໂດຍ ແລ້ວຄືທາງເອື້ອຍກໍມີພີ່ມີນ້ອງຢູ່ບໍ່ຊະ? ມີເອື້ອຍນ້ອງ ເອື້ອຍນ້ອງແມ່ນຫ້າຄົນ. ແລະມີເຮືອນມີຊານເບິດທຸກຄົນ ທຸກຄົນລະມີເຮືອນເບິດ. ໂດຍ. ແລະຂ້ອຍລະເປັນເອື້ອຍຜູ້ ຂ້ອຍມີອ້າຍຜູ້ໜຶ່ງ ແລະຂ້ອຍເປັນຜູ້ທີສອງ ແລະມີນ້ອງສາມຄົນ. ໂອ້. ເປັນປ້າໝູ່. ໂດຍ ແຕ່ວ່າຍັງງາມເນາະ ສະເໝີເນາະ. ແມ່ນ. 37 ຍັງງາມຢູ່ເດ້ທຸກຄົນເດ້. ແລ້ວມີທາງຕິດຕໍ່ໃຫ້ທາງຜູ້ບ່າວບໍ່ຊັ້ນນີ້ນະ? ມີເນາະ ມີເຟສ ມີລາຍ ມີວອດແອັບ. ໂດຍ ສະດວກແຈ້ງແບບໃດ? ແບບໃນຄລິບເລີຍ ຫຼືວ່າຫຼັງໄມນີ້ນະ? ແຈ້ງໄປໃນຄລິບເລີຍກໍໄດ້ ບໍ່ເປັນຫຍັງ ເນາະ. ເອົາ ເຮົາໂສດແທ້ເນາະ ເຮົາບໍ່ໄດ້ຕົວະໃຜ. ໂດຍ. ເຮົາຈິງໃຈແທ້ເນາະ ຄັນມີຜູ້ມັກຜູ້ຮັກກໍທັກເຂົ້າມາໄດ້ ລົມກັນເບິ່ງ. ໂດຍ ໂດຍ ໃຊ້ທາງຕິດຕໍ່ມາໂຊເບິ່ງດູ. ເຟສເຈົ້າ. ອໍ ໂອເຄ ເອົາເຟສກໍໄດ້. ຄື ຄືໂສດ 100% ເນາະ. ໂດຍ ບໍ່ໄດ້ຜິດຫວັງຫຍັງເນາະ. ສົນໃຈມາເບິ່ງເຮືອນເບິ່ງຊານກໍໄດ້. ໂອ້ ພຸ້ນແຫຼະ ສົນໃຈໄດ້. ເອີ ມາຫາກັນແລ່ນຊ່ອຍເນາະ ເອີຍເນາະ ຍັງສະບາຍເນາະ. ສັນຍານບໍ່ດີເລີຍດຽວນີ້. ໂອ້ຍ ຊິຫາຜູ້ບ່າວກໍຍາກ ສັນຍານນີ້ເນາະ. ໂດຍ ເຈົ້າບໍ່ເປັນໃຈໃຫ້ເດ້ ເຟສເນາະ. ໃຈ ເອົາເປັນຊື່ ເອົາເປັນຊື່ ເຂົ້າໄປ ມັນມິນຕາ ພຸດທະວົງ ໂຕລາວ. ພຸດເຂົ້າໄປອີກ ເນາະ ຢ້ານເພິ່ນຢາກເຫັນໃນຮູບໂປຣໄຟລ໌ເປັນແບບໃດ. ພາສາລາວບໍ? ໂດຍ ໂດຍ. ໂອ້ ຄືຊິຫາຍາກເຕີບຢູ່ເນາະ ສົມມຸດເນາະ. ມີຄຸນພີ່ກົດເຂົ້າແບບນີ້ ຄຸນພີ່ ສັນຍານ ເອີ ໄດ້ບໍ່? ໄດ້ຄືກັນ ຍັງບັງ. ໂອເຄ ເອີ ນັ້ນແຫຼະ ເອີ ຈະຫາເບິ່ງໃກ້ໆກ່ອນ. ຄືບໍ່ ຂ້ອຍ ຢ່າເອົາມາໃກ້ເດີ ຂ້ອຍມັນກ້ອງເສຍ. ເອີ ມັນຊິສັ່ນ ລາຍແບບນີ້ນະ. ເອີ. ລາຍກໍມີໄດ໋. ສ່ວນຫຼາຍເພິ່ນອາດຈະຫຼິ້ນລາຍຫຼາຍກວ່າເນາະ. ຄືທາງເຟສນີ້ກໍເປັນພາສາລາວແດ່ເນາະ. ເອີ ມາເພິ່ນອາດຈະຄົ້ນຫາແບບບໍ່ເຈີ. ເອົາເປັນ QR ເດີ ລາຍເດີ ເນາະ. ເບິ່ງເອື້ອຍ ມັນສັນຍານຄືບໍ່ດີຫຼາຍ. ສັນຍານຕະຫຼອດ. ຢູ່ນີ້ສັນຍານບໍ່ຄ່ອຍມີເນາະ. ຂອງຂ້ອຍຄືເຕັມບໍ່? ບໍ່ມີບໍ່? ອັນນີ້ກໍຈະເປັນ QR ເດີທຸກຄົນເດີນີ້. ໃຜທີ່ວ່າສົນອົກສົນໃຈຢາກລົມນຳເອື້ອຍເພິ່ນ ທັກລາຍເຂົ້າມາເລີຍທຸກຄົນເດີ. ສະເໝີເບິ່ງບໍ່? ໂອເຄ ໄດ້ ໂອເຄ ໂອ ໄດ້ຢູ່ເນາະ. ໂອເຄ ໂອເຄ ຈ້າ. ໂດຍ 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 ກົດອອກແດ່ເດີເດີ. ກໍຖືວ່າຄືແບບແຈກທັງສອງຊ່ອງທາງເລີຍເນາະ. ຈະບໍ່ປິດບັງຫຍັງເນາະ. ໂດຍ. ບໍ່ຕ້ອງຫ່ວງວ່າ ບໍ່ປິດບັງ. ຄັນບໍ່ມັກບໍ່ຮັກກໍມີແຕ່ທັກມາຊື້ກະແລັມຊ່ອຍກໍໄດ້ ບໍ່ເປັນຫຍັງ. ສົ່ງຢູ່ບໍ່ໄປໄທນີ້? ບໍ່ ສົ່ງບໍ່ໄດ້ເດ້ໄປໄທ ເພາະວ່າເຮົາບໍ່ໄດ້ໃສ່ສານກັນບູດເດ້. ສົ່ງໄດ້ແຕ່ແຖວເມືອງແຖວແຂວງເຮົາ. ເພາະວ່າໃສ່ກ່ອງໂຟມ ມັນແຂງນະ ເຮົາຕ້ອງໃສ່ກ່ອງໂຟມແລ້ວຝາກໄວ້ເດ້ ຝາກລົດໄວ້ ບໍ່ມີລົດໂດຍສານໄປຮັບ. ໂດຍ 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 ຢ່າລືມມາອຸດໜູນແມ່ຄ້າຂາຍກະແລັມເລີຍສະທຸກຄົນເດີ. ກໍຫາຄົນທີ່ວ່າຮັດເກັ່ງເລີຍ ຮັດກະແລັມເກັ່ງຫັ້ນແຫຼະ. ບໍ່ເອົາຄົນຫາຍກະແລັມ ເພາະວ່າມີແລ້ວ ຈ້າງຮຽບຮ້ອຍແລ້ວ. ໂອ້ ຢາກໄດ້ແຕ່ຄົນມາລົງທຶນ ແບບວ່າມາສ້າງ ມາຮ່ວມທຶນເຮັດໃຫ້ເປັນຫຸ້ນກັນລະພໍ. ເອີ ຜູ້ຫາຍຫາຈ້າງຮຽບຮ້ອຍແລ້ວ. ເອີ ມີຮຽບຮ້ອຍແລ້ວເນາະ. ໂດຍ ໂດຍ. ເອີ ຈ້າງເຂົາເຈົ້າເປັນວັນບໍ່? ເປັນແນວໃດ ເຮັດແນວໃດ? ເຮັດຫຼາຍໄດ້ຫຼາຍ ຖັງໜຶ່ງ 50 ພັນ. ໂອ້ ເຮັດຫຼາຍໄດ້ຫຼາຍ. ໂອ້ ແລ້ວເຮົາເຮັດໄດ້ຫຼາຍ ເຮັດເໝົາ ມື້ໜຶ່ງນີ້ເບິດຈັກຖັງເລີຍ? ມື້ໜຶ່ງ ເພາະວ່າພະນັກງານແປດຄົນ ຫຼືວ່າ 10 ຄົນ ບາງຄົນກໍຊິໄດ້ຜູ້ໜຶ່ງສີ່ຖັງ ຫ້າຖັງ ເຈັດຖັງກໍມີ ສອງຄົນຫັ້ນນະ. ໂອ້ ຫຼາຍ ເພາະວ່າຊ່ວງນີ້ມັນກໍຂາຍບໍ່ດີປານໃດ ກໍໄດ້ຂາຍຢູ່ ແຕ່ວ່າຊ່ວງຮ້ອນນີ້ຂາຍດີຈົນວ່າເຮັດແຕ່ 4 ໂມງເຊົ້າຈົນ 11 ໂມງ ຈະໄດ້ພັກຜ່ອນ ພະນັກງານຈະໄດ້ເມືອເຮືອນ. 11 ໂມງກາງຄືນນີ້ໄດ້ແມ່ນບໍ່ລະ? ໂອ້ຍ ບໍ່ເປັນຫຍັງເນາະ ໂຫດແຮງເລີຍ. ກໍພໍໄດ້ຢູ່ໄດ້ກິນເນາະ. ເນາະ ຄຳວ່າເຮັດກໍ ພໍໄດ້ຢູ່ໄດ້ກິນ ຈົນວ່າລ້ຽງລູກໃຫຍ່ ຈົນວ່າເຮັດເຮືອນກໍແລ້ວ. ເລື່ອງກະແລັມເນາະ. ໂດຍ. ໂດຍ. ເມື່ອຍຫາແລ້ວບັດນີ້ ເອົ້າ ມີແຕ່ໃຫ້ຄົນມາຫາຊ່ອຍ. ໂດຍ ເນາະ ວ່າຊັ້ນເນາະ. ໂດຍ. ໂດຍ ຊະ ໂອເຄຊະເນາະ ທາງຕິດຕໍ່ກໍໄດ້ແຈ້ງແລ້ວເນາະ. ໂດຍ ສະບາຍດີເນາະ. ສະບາຍດີເດີ.